ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ຫຼັງຈາກທີ່ຫ່າງຫາຍກັນໄປດົນ ແລະ ມື້ນີ້ເອງກໍຈະມາແບບສະບາຍໆແດ່ໜ້ອຍໜຶ່ງເນາະ ເພາະວ່າບໍ່ຄ່ອຍມີເວລາໄດ້ຖ່າຍຄລິບປານໃດ ຄືໃນຊ່ວງທີ່ຜ່ານມາມີວຽກຫຼາຍທ່ານຜູ້ຊົມເນາະ ກໍເລີຍບໍ່ຄ່ອຍມີເວລາໄດ້ມາອັດຄລິບ ຫຼືວ່າມາອັບເດດຂ່າວສານໃຫ້ທ່ານຜູ້ຊົມໄດ້ຮັບຮູ້ນຳກັນ ແລະ ໃນມື້ນີ້ກໍເຮົາມາຖ່າຍຢູ່ນອກສະຖານທີ່ເນາະ ອາດຈະມີສຽງລົບກວນແດ່ເລັກໆນ້ອຍໆ ອັນນີ້ກໍຕ້ອງຂໍອະໄພທ່ານຜູ້ຊົມເອົາໄວ້ກ່ອນເນາະ ແລະ ໃນມື້ນີ້ເຮົາຈະມາເວົ້າເຖິງເສດຖະກິດຂອງ ສປປ ລາວ ໃນປັດຈຸບັນເນາະ ເພາະວ່າມີຂ່າວອອກມາວ່າເສດຖະກິດຂອງ ສປປ ລາວ ໃນໄຕມາດທີ 1 ພາຍໃນປີ 2025 ຈະມີການເຕີບໂຕຢູ່ທີ່ 4.5% ທ່ານຜູ້ຊົມ ຖືວ່າມີການເຕີບໂຕມາຢ່າງຫຼາຍສົມຄວນເນາະ ສຳລັບເສດຖະກິດຂອງ ສປປ ລາວ. ອັນນີ້ຄືມີຂ່າວອອກມາເນາະ ແລ້ວເຮົາມາເບິ່ງວ່າໃນປັດຈຸບັນເສດຖະກິດຂອງ ສປປ ລາວ ມີການເຕີບໂຕແບບນັ້ນຫຼືບໍ່ເນາະ. ອັນນີ້ເຮົາກໍຕ້ອງມາເບິ່ງໃນປັດຈຸບັນວ່າ ສປປ ລາວ ມີການພັດທະນາໄປຮອດຂັ້ນໃດແລ້ວເນາະ ວ່າຈະເປັນຄ່າ HDI ຫຼືວ່າການນຳເຂົ້າສົ່ງອອກຫຍັງຕ່າງໆເນາະ ສປປ ລາວ ມີທ່າອ່ຽງເພີ່ມຂຶ້ນຫຼືບໍ່ເນາະ. ແຕ່ຖ້າຫາກວ່າເຮົາສັງເກດເບິ່ງໃນປັດຈຸບັນ ສປປ ລາວ ຫຼືວ່າເສດຖະກິດຂອງລາວ ກໍຖືວ່າມີການພັດທະນາໄປໃນທິດທາງທີ່ດີຂຶ້ນເນາະ ບໍ່ວ່າຈະເປັນການພັດທະນາໂຄງສ້າງພື້ນຖານຫຍັງຕ່າງໆເນາະ ເພາະວ່າໃນປັດຈຸບັນກໍມີຂ່າວອອກມາວ່າລາວຈະມີການສ້າງຕາແສງໃໝ່ເນາະ ກໍຄືຕາແສງລ້ານຊ້າງມີໄຊນີ້ແຫຼະທ່ານຜູ້ຊົມ ຜູ້ຈື່ທີ່ວ່າຈະມີການສ້າງຫຼັງຂ້າມຟາກນ້ຳງື່ມໄປທາງນີ້ນະເນາະ ຈະມີຢູ່ປະມານ 23 ຫຼື 22 ບ້ານ. ອັນນີ້ກໍຕິດຕາມໄປນຳກັນເນາະ ອັນນີ້ເພາະວ່າມັນເປັນພຽງແຄ່ວ່າຕາແສງທົດລອງເທົ່ານັ້ນເນາະ ແລະ ເຮົາກໍຕິດຕາມເບິ່ງວ່າມັນຈະເປັນຈັ່ງໃດ ແລະ ເຮົາມາເບິ່ງວ່າເສດຖະກິດຂອງລາວຈະເຕີບໂຕຂຶ້ນ 4.5% ແທ້ຫຼືບໍ່ເນາະ. ດຽວເຮົາຈະອ່ານເນື້ອໃນກອງປະຊຸມທີ່ວ່າເຂົາໄດ້ມີການໂພສ ແລະ ມີເພຈດັງໆທີ່ເຂົາຈະໂພສ ຢ່າງເຊັ່ນ ເພຈເສດຖະກິດການຄ້າຂອງ ສປປ ລາວ ດຽວເຮົາຈະອ່ານໃຫ້ທ່ານຜູ້ຊົມໄດ້ຟັງເນາະ. ກໍຄືໄຕມາດທີ 1 ໃນປີ 2025 ເສດຖະກິດ ສປປ ລາວ ຂະຫຍາຍໂຕ 4.5%. ກອງປະຊຸມຄະນະຄັ້ງທີ 10 ເນາະ ຂອງຄະນະບໍລິຫານງານສູນກາງພັກສະໄໝທີ 11 ໄດ້ດຳເນີນການມາຕັ້ງແຕ່ວັນທີ 19 ຫາ 23 ພຶດສະພາ 2025 ທີ່ສຳນັກງານສູນກາງພັກເນາະ ທີ່ສຳນັກງານສູນກາງພັກ ພາຍໃຕ້ການເປັນປະທານຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານສູນກາງພັກປະຊາຊົນປະຕິວັດລາວເນາະ ປະທານປະເທດແຫ່ງ ສປປ ລາວ ໄດ້ປິດລົງດ້ວຍຜົນສຳເລັດອັນຈົບງາມ. ຄະນະບໍລິຫານງານສູນກາງພັກ ໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື ແລະ ໃຫ້ທິດຊີ້ນຳຕໍ່ການຈັດຕັ້ງປະຕິບັດແບບແຜນເສດຖະກິດສັງຄົມ, ແຜນງົບປະມານການເງິນໃນ 6 ເດືອນຕົ້ນປີ 2025 ເນາະ. ຕີລາຄາຜົນດຳເນີນກອງປະຊຸມໃຫຍ່ຂອງຄະນະພັກເມືອງນະຄອນ, ບັນດາຮາກຖານພັກອ້ອມຂ້າງສູນກາງ ແລະ ທ້ອງຖິ່ນ ພິເສດໄດ້ປຶກສາຫາລື ແລະ ມີຄວາມເຫັນຊີ້ນຳຕໍ່ບັນດາຮ່າງເອກະສານ ທີ່ຈະນຳລາຍງານຕໍ່ກອງປະຊຸມໃຫຍ່ຄັ້ງທີ 12 ຂອງພັກຢ່າງເປັນລະບົບເນາະ ອັນໄດ້ສ່ອງແສງໃຫ້ເຫັນເຖິງຄວາມຮັບຜິດຊອບຂອງຄະນະບໍລິຫານງານສູນກາງພັກ, ສະແດງເຖິງຄວາມມີຊີວິດຊີວາຂອງການເສີມຂະຫຍາຍປະຊາທິປະໄຕ, ສະຕິປັນຍາລວມໝູ່ພາຍໃນພັກ ແລະ ການບູລະນະແນວທາງການເມືອງ ແລະ ແນວທາງການຈັດຕັ້ງພັກຂອງພວກເຮົາໃຫ້ຖືກຕ້ອງ, ແທດເໝາະ, ສອດຄ່ອງ, ຮັດກຸມ ແລະ ສົມບູນຂຶ້ນຢ່າງຕໍ່ເນື່ອງ. ລັດຖະບານ ແລະ ອົງການປົກຄອງທ້ອງຖິ່ນຕ່າງໆ ມີຄວາມພະຍາຍາມສູງໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ການຊຸກຍູ້ຂະບວນການດ້ານຕ່າງໆ ເຮັດໃຫ້ປະເທດເຮົາສືບຕໍ່ຮັກສາສະຖຽນລະພາບທາງດ້ານການເມືອງໜັກແໜ້ນ, ສັງຄົມມີຄວາມເປັນລະບຽບຮຽບຮ້ອຍ, ສາມາດຜ່ານດ່ານ ແລະ ແກ້ໄຂບັນຫາເຄັ່ງຮ້ອນໄດ້ໂດຍພື້ນຖານ. ການພັດທະນາເສດຖະກິດສັງຄົມ ຮັກສາໄດ້ຈັງຫວະການຂະຫຍາຍໂຕຢ່າງຕໍ່ເນື່ອງ, ການຜະລິດສິນຄ້າ, ການຈັດເກັບ ແລະ ຄຸ້ມຄອງງົບປະມານປະຕິບັດໄດ້ຕາມກົດໝາຍ, ເຊິ່ງໃນໄຕມາດ 1 ປີ 2025 ເສດຖະກິດຂະຫຍາຍໂຕໃນລະດັບ 4.5%. ແລະ ທີ່ຜ່ານໄປກໍຄືເນື້ອໃນຂ່າວທີ່ທາງເພຈເສດຖະກິດການຄ້າເຂົາເຈົ້າໄດ້ຂຽນເອົາໄວ້ ກໍຄືວ່າເສດຖະກິດຂອງລາວຈະເຕີບໂຕໃນລະດັບ 4.5% ເນາະ ແລ້ວກະເວົ້າເລື່ອງປຶກສາຫາລື ແລະ ທາງດ້ານການເມືອງ ແລ້ວກະງົບປະມານຫຍັງຕ່າງໆເນາະ. ອັນນີ້ບໍ່ຮູ້ວ່າແກ້ໄຂຢ່າງແທ້ຫຼືບໍ່ເນາະ ງົບປະມານໂຕນີ້ ເພາະວ່າຢ່າງເຊັ່ນ ກໍມີຟີດແບັກຈາກສັງຄົມຫຼາຍໆຢ່າງເນາະ ອັນນີ້ເຮົາຈະບໍ່ສາມາດເວົ້າໄດ້ເນາະ. ອັນນີ້ກໍຄືເຮົາສັງເກດໃນສັງຄົມໃນປັດຈຸບັນທ່ານຜູ້ຊົມ ແລະ ທ່ານຜູ້ຊົມຄິດເຫັນຈັ່ງໃດກັບຫົວຂໍ້ນີ້ເນາະ ກໍຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະ ຕອບແລກປ່ຽນປະສົບການນຳກັນ ເພາະວ່າໃນປັດຈຸບັນປະເທດລາວກະປະກາດເປັນປະເທດທີ່ກຳລັງພັດທະນາເນາະ ກໍຄືຫຼຸດພົ້ນຈາກປະເທດທີ່ດ້ອຍພັດທະນາມາເປັນຢູ່ໃນສະຖານະທີ່ກຳລັງພັດທະນາທ່ານຜູ້ຊົມ. ອັນນີ້ກໍຕິດຕາມໄປນຳກັນວ່າກຳລັງພັດທະນາໄປໃນທິດທາງທີ່ດີຂຶ້ນເນາະ ເພາະວ່າໃນປັດຈຸບັນກໍເຫັນທິດທາງທີ່ກຳລັງຈະພັດທະນາໄປໃນຫຼາຍດ້ານ ບໍ່ວ່າຈະເປັນການແກ້ໄຂລະບົບສາຍໄຟ ຫຼືວ່າລະບົບສາຍໂທລະຄົມມະນາຄົມຫຍັງຕ່າງໆ ເອົາລົງດິນເນາະ ເພື່ອກາຍເປັນປະເທດທີ່ພັດທະນາ ແລະ ໃຫ້ມັນແບບສະດູເບິ່ງສະອາດຕາແບບນີ້ເນາະທ່ານຜູ້ຊົມ. ຈັ່ງໃດກໍເບິ່ງຕິດຕາມໄປນຳກັນ ກໍເຫັນມີຫຼາຍໆຢ່າງຢູ່ເນາະ ທີ່ວ່າມີ ຄວາມກ້າວໜ້າ ຫຼືວ່າມີການຮັດກຸມທີ່ດີຂຶ້ນເນາະ. ແລະ ທັງໝົດກໍຄືຂໍ້ມູນທີ່ເຮົາຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດມີຄວາມຄິດຄວາມເຫັນຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ. ກ່ອນອື່ນກໍຕ້ອງຂໍອະໄພອີກຮອບໜຶ່ງທ່ານຜູ້ຊົມ ເພາະວ່າໃນປັດຈຸບັນມີລົມແຮງເນາະ ເຮົາຖ່າຍຢູ່ນອກສະຖານທີ່ ອັນນີ້ກໍຕ້ອງຂໍອະໄພເອົາໄວ້ກ່ອນ. ຢ່າລືມທ່ານຜູ້ຊົມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.